ວັນນີ້ຈະມາຣີວິວການສົ່ງຄໍເລີບອດເນາະ. ອັນນີ້ກໍຄືຄໍເລີບອດເນຍ ເວລາເຮົາຈະສົ່ງກິນເພື່ອຮັກສາສຸຂະພາບຕ້ານໂຄວິດເນາະ 2019. ແລະ ວິທີສົ່ງ ນ້ຳຈອກໜຶ່ງຕໍ່ຄໍເລີບອດໜຶ່ງຊອງ ເທລົງໄປເນາະ ເທລົງໄປ ແລ້ວມັນກໍຈະລະລາຍ. ເຮົາຕ້ອງຄົນມັນກ່ອນເນາະ ຕີໃຫ້ມັນແຕກ ຕີໃຫ້ມັນແຕກແບບນີ້ ຕີໃຫ້ແຕກ. ຖ້າບໍ່ແຕກແລ້ວມັນເປັນກ້ອນຈັບກັນຢູ່ ກິນຍາກນິດໜຶ່ງເນາະ. ໃຫ້ມັນແຕກ ຄົນທີ່ມີບັນຫາເລື່ອງມືດຫູຕາລາຍ ຫຼື ເປັນວິນເປັນວຽນ ສາມາດກິນໂຕນີ້ໄດ້. ແລ້ວກະສິ່ງສຳຄັນຄືມັນເປັນການດີທັອກທາງເລືອດ ລ້າງໄຂມັນອຸດຕັນໃນເລືອດເນາະ ແລ້ວກະເປັນການທີ່ດີທັອກ ຫຼື ປັບສົມດຸນຄໍເລສເຕີຣໍ ນ້ຳຕານໃນຫຼອດເລືອດ. ແລະ ອີກຢ່າງໜຶ່ງກໍຄືຄົນທີ່ມັກມີບັນຫາເລື່ອງການເມົາຄ້າງ ໂດຍສະເພາະການດື່ມແອລກໍຮໍ ການກິນເຫຼົ້າກິນເບຍ ແລ້ວເມົາຄ້າງເນຍ ເຮົາສາມາດກິນໂຕນີ້ແທນໄດ້ເລີຍ ກິນໂຕນີ້ລ້າງໄດ້ເລີຍ. ມັນຈະເຮັດໃຫ້ເຮົາສ່ວງເມົາ ມັນຈະເຮັດໃຫ້ເຮົາສ່ວງເມົາພາຍໃນ 10 ນາທີເນາະ. ເວລາເຮົາເມົາຄ້າງ ເຮົາກິນໂຕນີ້ເລີຍ 10 ນາທີສ່ວງແນ່ນອນ 100% ເນາະ. ອັນນີ້ກາລັນຕີໃຫ້ເລີຍ ເພາະຂ້າພະເຈົ້າເປັນຄົນໜຶ່ງທີ່ເອົາໂຕນີ້ແກ້ຕະຫຼອດເລີຍເວລາເມົາຄ້າງເນຍ ກໍຄືຄໍເລີບອດ ຄໍເລີບອດຄັງເຊັນ ຄັງເຊັນຄໍເລີບອດບໍ ອັນນີ້ຄັງເຊັນຄໍເລີບອດ. ດຽວເຮົາເບິ່ງ ຫຼັງຈາກສົ່ງໃຫ້ມັນແຕກແລ້ວ ເຮົາກະກິນເລີຍ. ຖ້າໃຜສົນໃຈ ດຽວຕິດຕໍ່ມາທາງເບີໂທທາງລຸ່ມນີ້ເນາະ.